ແຕ່ລະມື້ເຮົາກະຊິພະຍາຍາມທີ່ຊິບໍ່ໃຊ້ສິ່ງຂອງ ຫຼືວ່າພວກອາຫານການກິນທີ່ວ່າມີສານເຄມີຫຍັງ ທີ່ເຮົາຊິພະຍາຍາມເນັ້ນເລື່ອງທຳມະຊາດເນາະ ເປັນພວກວັດຖຸດິບທີ່ມາຈາກທຳມະຊາດ. ພະຍາຍາມຫຼີກລ່ຽງການໃຊ້ຖົງຢາງພລາສຕິກ ແລ້ວກະຫຼີກລ່ຽງສິ່ງຕ່າງໆ ທີ່ວ່າມັນຊິສົ່ງຜົນເສຍຕໍ່ສິ່ງແວດລ້ອມ. ກະທີ່ຈິງເຮົາເປັນຄົນທີ່ບໍ່ມັກແຕ່ງໜ້າຢູ່ແລ້ວເນາະ ເຊິ່ງຄັນສົມມຸດຊິແຕ່ງ ກະຊິພະຍາຍາມແຕ່ງແບບທຳມະຊາດທີ່ສຸດ ກະຄືລຸກຂອງມື້ນີ້ກະເປັນລຸກທີ່ເຮົາໝັ້ນໃຈຫຼາຍ. ໝັ້ນໃຈແບບສຸດໆເລີຍເນາະ. ໝັ້ນໃຈທີ່ສຸດລະ. ກະເຮົາມັກສິ່ງທີ່ວ່າເພິ່ນໄດ້ນຳເອົາພວກສານພາທາເລດເນາະ ແລະໂດຍສະເພາະເນື້ອຄຣີມກະເປັນເນື້ອຄຣີມທີ່ເບົາບາງ ເຮັດໃຫ້ເຮົາສາມາດແຕ່ງໜ້າໂດຍລຸກທຳມະຊາດໄດ້ ເຂົ້າກັບຜິວໄດ້ດີຫຼາຍ ມັນບໍ່ຝືດ ບໍ່ໜານະ.